ໃນຕອນເຊົ້າຂອງວັນທີ 26 ເດືອນຕຸລາ 2021 ນີ້ ຢູ່ທີ່ຫ້ອງປະຊຸມກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ໄດ້ຈັດກອງປະຊຸມຜັນຂະຫຍາຍຂໍ້ຕົກລົງຂອງທ່ານເຈົ້າເມືອງເມືອງນາກາຍ ວ່າດ້ວຍການແຕ່ງຕັ້ງຄະນະຊີ້ນຳ ແລະ ກອງເລຂາແກ້ໄຂຄະດີ ຮ່ວມກັບກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ພາຍໃຕ້ການເປັນປະທານໂດຍທ່ານ ຄຳໝັ້ນ ອິນທະວົງ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ມີກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ, ຫ້ອງການກະສິກຳປ່າໄມ້ເມືອງ, ຫ້ອງວ່າການປົກຄອງເມືອງ, ກອງບັນຊາການ ປກສ ປກສ ເມືອງ, ຫ້ອງການອຸດສາຫະກຳ ແລະ ການຄ້າ, ຕະຫຼອດຮອດພະນັກງານວິຊາການກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນເຂົ້າຮ່ວມ. ໃນກອງປະຊຸມ, ທ່ານ ຄຳໝັ້ນ ອິນທະວົງ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ທັງເປັນຜູ້ຊີ້ນຳກ່ຽວກັບວຽກງານການແກ້ໄຂຄະດີ ຮ່ວມກັບກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ໄດ້ເຫັນດີເປັນເອກະພາບຕໍ່ກັບກອງປະຊຸມ ເພື່ອຜັນຂະຫຍາຍຂໍ້ຕົກລົງຂອງທ່ານເຈົ້າເມືອງເມືອງນາກາຍ ໃນການແກ້ໄຂກ່ຽວກັບບັນຫາ ແລະ ປາກົດການຫຍໍ້ທໍ້ທີ່ເກີດຂຶ້ນໃນເມືອງນາກາຍ. ເວົ້າລວມ, ເວົ້າໂດຍສະເພາະກໍຄືການບຸກລຸກເຂດອຸທິຍານແຫ່ງຊາດນາກາຍນ້ຳເທີນ ເພື່ອແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນໃນຜ່ານມາ, ມອບໃຫ້ຄະນະຮັບຜິດຊອບ ກໍຄືທາງຄະນະກອງເລຂາ ນຳເອົາບັນດາເນື້ອໃນຈິດໃຈໄປແກ້ໄຂໃຫ້ສອດຄ່ອງກັບບັນຫາທີ່ເກີດຂຶ້ນ ໃຫ້ເໝາະສົມເປັນໄປຕາມຂັ້ນຕອນຂອງລະບຽບກົດໝາຍ, ໂດຍສົມທົບກັບໜ່ວຍງານລາດຕະເວນຂອງກອງອຸທິຍານແຫ່ງຊາດ ນາກາຍນ້ຳເທີນ ເພື່ອຄົ້ນຄວ້າແກ້ໄຂໄປຕາມແຕ່ລະລາຍຄະດີທີ່ຍັງຄ້າງໃນໄລຍະຜ່ານມາໃຫ້ສຳເລັດ ແລະ ສືບຕໍ່ຄົ້ນຄວ້າແກ້ໄຂໃຫ້ມີຜົນສຳເລັດຕາມໜ້າທີ່ວຽກງານທີ່ຖືກມອບໝາຍໃຫ້ມີປະສິດທິພາບ ແລະ ໄດ້ຮັບຜົນສຳເລັດຕາມຄາດໝາຍ.